ເຊິ່ງທາງເມືອງໄຊທານີກໍໄດ້ຈັດພິທີປາຖະກະຖາວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນຍຶດອຳນາດທົ່ວປະເທດຄົບຮອບ 81 ປີ ແລະ ວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ. ພິທີໄດ້ຈັດຂຶ້ນໃນວັນທີ 26 ສິງຫາ 2026 ຢູ່ທີ່ສະໂມສອນຂອງເມືອງໄຊທານີ, ໂດຍການປາຖະກະຖາຂອງທ່ານ ບຸນໃຈ ບູຕາວົງ ພະນັກງານອາວຸໂສບຳນານ, ອະດີດເລຂາພັກເມືອງ, ເຈົ້າເມືອງເມືອງໄຊທານີ, ມີທ່ານ ວໍລະເດດ ໂຄດສີເມືອງ ຮອງປະທານກຳມະການປົກຄອງເມືອງເມືອງໄຊທານີ ພ້ອມດ້ວຍສະມາຊິກພັກ, ພະນັກງານເຂົ້າຮ່ວມ. ທ່ານ ບຸນໃຈ ບູຕາວົງ ໄດ້ຍົກໃຫ້ເຫັນສາເຫດ, ເງື່ອນໄຂຕົ້ນຕໍ ແລະ ປັດໄຈພື້ນຖານທີ່ຈຳເປັນຕ້ອງສ້າງຕັ້ງອົງການແນວລາວສ້າງຊາດຂຶ້ນ. ພ້ອມນັ້ນກໍໄດ້ຫວນຄືນມູນເຊື້ອແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ຄວາມໝາຍສຳຄັນ ແລະ ພາລະກຳປະຫວັດສາດ ກໍຄືຜົນງານອັນພົ້ນເດັ່ນແຫ່ງການຂະຫຍາຍຕົວສາມໄລຍະປະຫວັດສາດ ທີ່ມີຊື່ເອີ້ນແຕກຕ່າງກັນຄື ໄລຍະແນວລາວອິດສະຫຼະ 1950 ຫາ 1956, ປະຕິວັດບົດບາດ ອອກໜ້າແທນພັກເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນ, ເຮັດສຳເລັດພາລະກຳປົດປ່ອຍຊາດຈາກແອກປົກຄອງລ່າເມືອງຂຶ້ນແບບເກົ່າ ໂດຍການຮັບຮູ້ເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງລາວ, ໄລຍະແນວລາວຮັກຊາດ 1956 ຫາ 1979 ເປັນໄລຍະການເຄື່ອນໄຫວເປີດເຜີຍ, ໄດ້ນຳພາການປະຕິວັດຊາດ ແລະ ສືບຕໍ່ພາລະບົດບາດເຕົ້າໂຮມຄວາມສາມັກຄີ, ປຸກລະດົມປະຊາຊົນລາວບັນດາເຜົ່າ, ປະກອບສ່ວນໃນຂະບວນການປະຕິວັດຊາດ ຕ້ານຈັກກະພັດລ່າເມືອງຂຶ້ນແບບໃໝ່ ໃນການດຳເນີນແຜນຍຸດທະສາດສາມບາດຄ້ອນ, ປຸກລະດົມປວງຊົນລຸກຮືຂຶ້ນຍຶດອຳນາດທົ່ວປະເທດ ໃນວັນທີ 23 ສິງຫາ 1975 ແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ປະກາດສ້າງຕັ້ງລະບອບໃໝ່ໃນວັນທີ 2 ທັນວາ 1975, ໄລຍະແນວລາວສ້າງຊາດ 1979 ຫາປັດຈຸບັນ. ໄດ້ປຸກລະດົມປະຊາຊົນປະຕິບັດສອງໜ້າທີ່ຍຸດທະສາດຕາມແນວທາງປ່ຽນແປງໃໝ່, ເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງສີ່ເສົາຄ້ຳ, ປອງດອງຊົນເຜົ່າ, ຊັ້ນຄົນ, ສາສະໜາ ແລະ ຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ປະຕິບັດວຽກງານການທູດປະຊາຊົນກັບປະເທດເພື່ອນມິດຍຸດທະສາດ, ເພື່ອນມິດໃກ້ຄຽງ, ພາກພື້ນ ແລະ ສາກົນ, ຕິດຕາມກວດກາການປະຕິບັດໜ້າທີ່ຂອງສະມາຊິກສະພາ, ລັດຖະບານ ແລະ ພະນັກງານລັດຖະກອນ ແລະ ເປັນຂົວຕໍ່ທີ່ໜັກແໜ້ນລະຫວ່າງພັກລັດກັບປະຊາຊົນ. ທ່ານຍັງຍົກໃຫ້ເຫັນເຖິງມູນເຊື້ອການຕໍ່ສູ້ອັນພິລະອາດຫານ, ບໍ່ຍອມຈຳນົນ, ມີໄຫວພິບ ແລະ ມີຄວາມປີຊາສາມາດຂອງນັກຮົບປະຕິວັດຮຸ່ນກ່ອນ ຕ້ານກັບຈັກກະພັດລ່າເມືອງຂຶ້ນ ໂດຍພາຍໃຕ້ການນຳພາຂອງພັກ, ຈົນສາມາດຍຶດອຳນາດໄດ້ ເປັນຂີດໝາຍສຳຄັນໃນການກ້າວສູ່ການປາຖະກະຖາສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສົມບູນ. ການປາຖະກະຖາໃນຄັ້ງນີ້ກໍເພື່ອເປັນການສຶກສາອົບຮົມໃຫ້ພະນັກງານ, ສະມາຊິກພັກ, ຜູ້ສືບທອດໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບມູນເຊື້ອຂອງວັນປະຫວັດສາດອັນສຳຄັນດັ່ງກ່າວ, ເພື່ອພ້ອມກັນສ້າງສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ.